ປເບິ່ງທີມຫຼານນ້ອຍເຍົາວະຊົນລາວເຮົາ ກໍຖືວ່າປັບໝາກສິບກັນເລີຍເນາະ ຕົວໂຫດອີ່ຫຼີ ຊະນະລວດ ຊະນະເປັນ 10 ນັດກໍໄດ້ເນາະ ສາມາດຜ່ານເຂົ້າຮອບຊິງຊະນະເລີດເນາະ ກໍຄືສົ່ງເຂົ້າຮ່ວມທັງສອງລຸ້ນ ສາມາດເຂົ້າຊິງໄປທັງສອງລຸ້ນກໍໄດ້ ກໍຄື U11 ຂອງ WG ນາຄາ ແຊ້ມເກົ່າ ແລ້ວກໍ U9 ຂອງ WG ນາຄາ ທີ່ວ່າປີນີ້ກໍສົ່ງເຂົ້າເປັນຄັ້ງທຳອິດໃນ U9 ເນາະ ລາຍການ The Pride ຍິງ ຢູ່ທີ່ປະເທດ ສປ ຈີນນະ ກໍຖືວ່າໂຫດອີ່ຫຼີເນາະ. ມາຮອດວັນທີ 6 ຕຸລາ 2025 ກໍສາມາດຜ່ານຮອບແປດ ຜ່ານຮອບສີ່ ແລ້ວກໍຜ່ານເຂົ້າຮອບຊິງຊະນະເລີດເນາະ. ສ່ວນຮອບຊິງຊະນະເລີດຈະໄປແຂ່ງຂັນໃນມື້ອື່ນເນາະ. ດຽວເຮົາໄປເບິ່ງຜົນງານຫຍໍ້ໆກັນກ່ອນເນາະ. ເລີ່ມຕົ້ນກັນທີ່ U11 ຂອງທາງດ້ານ WG ນາຄາ ທີມຫຼານນ້ອຍເຍົາວະຊົນລາວເຮົາ ກໍຄືນັດທຳອິດຖະຫຼົ່ມທາງດ້ານ Excellent ໄປ 6-0 ເນາະ, ນັດທີສອງຖະຫຼົ່ມທາງດ້ານບູຫານເຈົ້າຍຸນໄປ 6-0 ແລ້ວກໍນັດທີສາມມາຊະນະທາງດ້ານຫາງຈູໄປ 2-0 ເນາະ ເຮັດໃຫ້ເປັນທີໜຶ່ງຂອງກຸ່ມ ຜ່ານເຂົ້າຮອບຕໍ່ໄປນະ. ສ່ວນຫຼັງຈາກນັ້ນກໍເອົາຊະນະລວດກັນເລີຍເນາະ ກໍຄືຊະນະທາງດ້ານເຈົ້າພາບໄວຈິງໄລອອນໄປນະ ໃນຮອບສອງ ແລ້ວກໍຖະຫຼົ່ມທາງດ້ານທຽນຈິນໄປ 7-0 ນະ ແລ້ວກໍເອົາຊະນະຄູ່ແຂ່ງໄປອີກເນາະ ກໍຄືຫາງຊູໄປ 7-0 ແປດທີມສຸດທ້າຍຖະຫຼົ່ມທາງດ້ານໄວຈິງຊິນຫຼົງໄປ 6-0 ເນາະ ເຮັດໃຫ້ຜ່ານເຂົ້າຮອບຮອງຊະນະເລີດ. ແລ້ວກໍຮອບຮອງຊະນະເລີດນະ ກໍສາມາດເອົາຊະນະຄູ່ແຂ່ງໄປ 2-0 ນະ ກໍຄືຊະນະທີມຈາກເກົາຫຼີໄປ ກໍຄືທີມ Miracle Korea ໄປ 2-0 ເຮັດໃຫ້ຜ່ານເຂົ້າຮອບຊິງຊະນະເລີດເນາະ. ສ່ວນວ່າ U9 ກໍເຊັ່ນດຽວກັນ ຊະນະລວດກັນເລີຍເນາະ ແລ້ວກໍຮອບສີ່ທີມສຸດທ້າຍກໍສາມາດເອົາຊະນະທາງດ້ານສະໂມສອນມິງກວນໄປ 3-1 ນະ ເຮັດໃຫ້ຜ່ານເຂົ້າຮອບຊິງຊະນະເລີດໄປ. ກໍຖືວ່າຜົນງານໂດດເດັ່ນອີ່ຫຼີ ທີມຫຼານນ້ອຍເຍົາວະຊົນລາວເຮົາເນາະ. ສ່ວນວ່ານັກເຕະທີ່ວ່າຍິງປະຕູໄດ້ຫຼາຍທີ່ສຸດກໍຈະເປັນຜູ້ນີ້ນະ ເປັນໃຜໄປບໍ່ໄດ້ ອະນຸສັກ ວິລິກຸນ ຫົວໜ້າທີມນະ ທີ່ວ່າຍິງເອົາຍິງເອົາເນາະ ຍິງໄປແລ້ວ 10 ປາຍໜ່ວຍເນາະ ພາທີມຊະນະລວດກໍໄດ້ ໂສມໜ້າເບີ 10 ອະນຸສັກ ວິລິກຸນນະ ກໍຖືວ່າໂຫດອີ່ຫຼີ. ກໍປະມານນີ້ ຜົນງານຫຍໍ້ໆ. ສ່ວນວ່າມື້ອື່ນຕອນເຊົ້າເນາະ ຈະເປັນນັດຊິງຊະນະເລີດນະ ກໍຄືເປັນວັນທີ 7 ຕຸລາ 2025 ຈະແຂ່ງຂັນ U9 ກັນກ່ອນເນາະ ຮອບຊິງຊະນະເລີດເນາະ ເວລາ 7 ໂມງ 50 ນາທີ ເວລາໃນປະເທດລາວເຮົານະ ກໍຄືເປັນ 7 ໂມງ 55 ນາທີນະ. WG ນາຄາພົບກັບທາງດ້ານຈີນານນະ ທີມຈາກ ສປ ຈີນ. ສ່ວນວ່າຄູ່ຊິງຊະນະເລີດ U11 ປີ ຈະແຂ່ງຂັນໃນເວລາ 8 ໂມງ 50 ນາທີນະ ທີມ WG ນາຄາ U11 ພົບກັບທາງດ້ານຫາງຊູ U11 ນະ ກໍຖ້າຕິດຕາມຜົນງານກັນໄດ້ນະ. ສ່ວນວ່າທ່ານໃດຕ້ອງການເບິ່ງໄລຟ໌ສົດກໍໄປເບິ່ງໃນເພຈຂອງ WG ນາຄານະ ເພາະວ່າແອັດບໍ່ທັນໄດ້ໄລຟ໌ໃຫ້ເບິ່ງນະ ມື້ອື່ນຕິດພາລະກິດແຕ່ເຊົ້ານະ ບໍ່ໄດ້ໃຫ້ເບິ່ງກັນ ໄປເບິ່ງໃນເພຈຂອງ WG ນາຄາກໍໄດ້ກັນ. ຂອບໃຈເປັນຢ່າງສູງກັນເລີຍນະ ແອັດຈະມີການລາຍງານຕື່ມຫຼັງຈາກຈົບການແຂ່ງຂັນໃນມື້ອື່ນນະ.